ຝົນຕົກໜັກ ແລະ ນ້ຳຖ້ວມນີ້ແມ່ນໄພຂົ່ມຂູ່ທີ່ສຳຄັນ, ເຊິ່ງກໍ່ໃຫ້ເກີດຄວາມບໍ່ໝັ້ນຄົງຂອງພື້ນພູ, ນ້ຳຖ້ວມບໍ່ ແລະ ຄວາມເສຍຫາຍຕໍ່ໂຄງລ່າງພື້ນຖານ. ການກະກຽມການຄຸ້ມຄອງນ້ຳ, ໃຫ້ແນ່ໃຈວ່າລະບົບລະບາຍນ້ຳ ຄື ຄັນຄູ, ຮ່ອງ, ບໍ່, ໜອງກັກຕະກອນ ແມ່ນຊັດເຈນ, ສາມາດໃຊ້ງານໄດ້ ແລະ ມີຄວາມສາມາດພຽງພໍ. ການຄວບຄຸມການເຊາະເຈື່ອນ, ປັບປຸງຄວາມໝັ້ນຄົງຂອງດິນຢູ່ຕາມຄັນຄູ ແລະ ກອງວັດສະດຸ ດ້ວຍແຜ່ນປ້ອງກັນການເຊາະເຈື່ອນ ຫຼື ປູກຕົ້ນໄມ້. ຕິດຕາມສະພາບພື້ນດິນ, ເພີ່ມການຕິດຕາມພື້ນພູສູງ, ພື້ນພູຖິ້ມ ແລະ ເຂື່ອນກັກຫາງແຮ່ ເພື່ອສັງເກດສັນຍານຄວາມອີ່ມຕົວຂອງນ້ຳ ແລະ ຄວາມບໍ່ໝັ້ນຄົງ. ຍົກຍ້າຍອຸປະກອນ, ຍົກຍ້າຍຍານພາຫະນະ ແລະ ເຄື່ອງຈັກອອກຈາກພື້ນທີ່ຕ່ຳ ແລະ ຫ່າງຈາກແຄມແມ່ນ້ຳ ຫຼື ເສັ້ນທາງລະບາຍນ້ຳ. ຮັກສາສານເຄມີ ແລະ ເຊື້ອໄຟ, ໃຫ້ແນ່ໃຈວ່າຖັງນ້ຳມັນເຊື້ອໄຟ ແລະ ສະຖານທີ່ເກັບສານເຄມີໄດ້ຖືກກັນໄວ້ ແລະ ໄດ້ຮັບການປົກປ້ອງຈາກນ້ຳຖ້ວມ.